ນນີ້ເຮົາຍັງຢູ່ເມືອງແມດເນາະພີ່ນ້ອງ, ເຮົາຊິອອກເດີນທາງຈາກເມືອງແມດໄປຫານະຄອນຫຼວງວຽງຈັນເນາະ. ມື້ນີ້ເນາະ ເຮົາຊິພາທຸກຄົນອອກຈາກເມືອງແມດນີ້ ອອກຈາກເມືອງແມດໄປເມືອງເຟືອງເນາະ, ໄປຮອດເມືອງເຟືອງແລ້ວໃສ່ນ້ຳມັນຢູ່ເມືອງເຟືອງ ແລ້ວກໍຊິອອກໄປທາງອັນຫີນເຫີບເນາະ. ທຳອິດວ່າຊິໄປທາງອັນບ້ານວັງ ໄປທາງສັງທອງເນາະ, ແຕ່ວ່າຊິບໍ່ໄດ້ໄປເນາະ, ປ່ຽນແຜນເນາະ, ມັນໃຊ້ເວລາດົນໜ້ອຍໜຶ່ງໄປເສັ້ນນັ້ນເນາະ. ມື້ນີ້ເຮົາຊິໄປທາງໂພນໂຮງກັນເນາະ, ໄປຫີນເຫີບ ແລ້ວກໍໂພນໂຮງ ນະຄອນຫຼວງວຽງຈັນເລີຍພີ່ນ້ອງ. ໄປເບິ່ງໄປຊົມບັນຍາກາດເສັ້ນທາງເມືອງແມດຫາເມືອງເຟືອງວ່າຊິເປັນແນວໃດເນາະ, ເສັ້ນທາງເສັ້ນນີ້ເນາະ, ເພາະວ່າເຮົາກໍບໍ່ໄດ້ມາເສັ້ນນີ້ດົນລະ. ຊຸດນີ້ເຮົາຊິພາທຸກຄົນໄດ້ເບິ່ງເສັ້ນທາງ ບັນຍາກາດໃນຕາມເສັ້ນທາງກັນວ່າເປັນແນວໃດ, ເຮົາໄປເບິ່ງໄປຊົມກັນ. ຕອນນີ້ເຮົາກໍມາຮອດແລ້ວເນາະ ເມືອງແມດເນາະ. ທີນີ້ເຮົາຊິນອນເມືອງແມດເນາະ ມື້ນີ້ເນາະ. ເຮົາຮອດເມືອງແມດທີ່ຮຽບຮ້ອຍລະ, ເຮົາຊິໄປບ້ານພັກ ໄປໂຮງແຮມເນາະ ແລ້ວກະພັກຜ່ອນເນາະ. ມື້ອື່ນເຮົາເດີນທາງອອກຈາກເມືອງແມດໄປນະຄອນຫຼວງກັນ ວ່າຈະເປັນແນວໃດ, ເຮົາໄປເບິ່ງໄປຊົມກັນ ບັນຍາກາດໃນການເດີນທາງອີກມື້ສຸດທ້າຍເນາະ ມື້ອື່ນເນາະ. ເມືອງແມດ ກໍມາຮອດເມືອງແມດແລ້ວເນາະ. ຕາມເສັ້ນທາງບັນຍາກາດທີ່ຜ່ານມາກໍເບິ່ງເອົາເນາະພີ່ນ້ອງ ວ່າງາມບໍ່ ເປັນແນວໃດເນາະພີ່ນ້ອງ. ຢ່າລືມໄປກົດໄລກົດຕິດຕາມເດີພີ່ນ້ອງ ຄລິບນີ້ເນາະ. ໂອເຄ ຕອນນີ້ເຮົາຊິອອກຈາກເມືອງແມດເນາະ, ອອກຈາກບ້ານພັກ ແລ້ວກໍໄປຕໍ່ຢູ່ທີ່ນະຄອນຫຼວງວຽງຈັນ. ເຮົາໄປເຈີກັນທີ່ນະຄອນຫຼວງວຽງຈັນເດີ. ກຳລັງອອກເດີນທາງ ຫົວໜ້າທີມທີ່ເດີນທາງແລ້ວເນາະ. ມາ ໄປເຈີກັນທີ່ນະຄອນຫຼວງ. ໂອເຄ ເຈີກັນນະຄອນຫຼວງເດີ. ເບິ່ງລົດ ສະພາບລົດເຮົາ ປະມານນີ້ແຫຼະ. ເຈີກັນທີ່ນະຄອນຫຼວງພີ່ນ້ອງ ໄປເລີຍ. ນີ້ເຮົາຈະອອກໄປແລ້ວກໍໄປເສັ້ນທາງນີ້ເນາະ, ອອກໄປນີ້ແລ້ວກໍໄປເສັ້ນທາງນີ້ ຊອດນະຄອນຫຼວງເນາະພີ່ນ້ອງ. ໄປເບິ່ງບັນຍາກາດໃນການເດີນທາງນະ. ບາຍບາຍເມືອງແມດເນາະ, ຜູ້ໃດຢູ່ເມືອງແມດທັກທາຍມາເດີ. ເຮົາຊິກັບແລ້ວ ເຈີກັນທີ່ນະຄອນຫຼວງພີ່ນ້ອງ. ໄປເບິ່ງເສັ້ນພາບເສັ້ນທາງທີ່ເຮົາຊິໄປແຕ່ເມືອງແມດຫານະຄອນຫຼວງວ່າເປັນແນວໃດ, ເຮົາໄປເບິ່ງກັນ. ເຮົາຊິອອກຈາກເມືອງແມດແລ້ວກໍໄປເມືອງເຟືອງເນາະ. ເຮົາຊິອອກຈາກເມືອງແມດແລ້ວໄປເມືອງເຟືອງ ໄປເມືອງເຟືອງແລ້ວກໍຊິຂຶ້ນຫີນເຫີບເນາະ, ອອກເລກ 13 ເໜືອເສັ້ນເກົ່າ ແລ້ວອອກໂພນໂຮງໄປທີ່ນະຄອນຫຼວງວຽງຈັນເນາະ, ອອກຫຼັກ 52 ນະຄອນຫຼວງວຽງຈັນເດີພີ່ນ້ອງ. ຕອນນີ້ເຮົາກໍມາແວ່ໃສ່ນ້ຳມັນຢູ່ທີ່ເມືອງແມດເນາະ, ປ້ຳນ້ຳມັນເມືອງແມດເນາະພີ່ນ້ອງ. ເຮົາໃສ່ນ້ຳມັນແລ້ວເຮົາກໍຊິອອກເດີນທາງເນາະ, ກຳລັງໃສ່ນ້ຳມັນ ເຕີມນ້ຳມັນລົດຈັກເນາະ, ແຕ່ວ່າລົດໃຫຍ່ເຮົາບໍ່ໄດ້ໃສ່, ລົດໃຫຍ່ເຮົາເຕັມແລ້ວ. ນີ້ ບາຍບາຍ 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 ມື້ສຸດທ້າຍ. ມື້ສຸດທ້າຍລະ ແປດຄົນເນາະ ເກົ້າຄົນ ທັງຄົນເຮົາ 10 ຄົນເນາະ. ເລີ່ມແລກກໍປະມານນີ້ເນາະ, ອອກຈາກໂຕເມືອງແມດປຶບ ກໍມີເສັ້ນທາງເສັ້ນໜຶ່ງເນາະ, ຈະອອກຈາກນີ້ເນາະ ເຂົ້າໄປແຖວບ້ານເນາະ, ບ້ານປະຊາຊົນຢູ່ໃນນີ້ ແລ້ວກໍອອກເມືອງເຟືອງກັນພີ່ນ້ອງ. ຄົນຫຼົງທາງລະພີ່ນ້ອງ. ດຽວເຮົາຊິຂີ່ລົດໄປນຳກ່ອນ ເພາະວ່າມັນມີທາງແຍກນີ້ເນາະ ແຍກແລ້ວຖາມຊາວບ້ານວ່າເຫັນຄົນຢູ່ແຖວນີ້ວ່າຊັ້ນ. ເຂົາເຈົ້າຫຼົງທາງເນາະ ໜຶ່ງຂີ່ຊື່ ເພາະວ່າລ້ຽວ ຕ້ອງລ້ຽວນີ້ເນາະ ຂີ່ຊື່ໄປທາງພຸ້ນເລີຍ. ມີສາມແຍກເນາະ ອອກມານີ້. ເສັ້ນທາງເສັ້ນນີ້ຈະເປັນຄ້ອຍນີ້ເນາະ ຄ້ອຍທີ່ສັ້ນທີ່ສຸດເນາະ ຊອກຄ້ອຍນີ້ເນາະ. ແຕ່ວ່າຍາມຝົນນີ້ເນາະ ລົດພວກບໍ່ມີໂຟວິນນີ້ບໍ່ເປັນຕາມາເນາະພີ່ນ້ອງ. ເສັ້ນນີ້ຄ້ອຍນີ້ສັ້ນເນາະ. ໂອ້ ຂຶ້ນຕໍ່ ສັ້ນຫຼາຍພີ່ນ້ອງ. ເມື່ອກີ້ຂຶ້ນຄ້ອຍມາເນາະ ຕອນນີ້ກໍມີແຕ່ລົງຄ້ອຍເນາະ. ຄ້ອຍນີ້ຄ້ອຍສັ້ນເນາະ ຕອນລົງນີ້ສັ້ນດີເດ້ພີ່ນ້ອງ ສັ້ນແຮງ ສັ້ນເຕີບ. ຕອນນີ້ເຮົາກໍຊິຮອດເມືອງເຟືອງແລ້ວເນາະພີ່ນ້ອງ. ເຮົາມາຮອດຜານີ້ແລ້ວເນາະ ຜາເງິນ ຜາໜໍ່ເງິນໜໍ່ທອງເນາະ ນີ້ເນາະ ຜາ ຮອດເມືອງເຟືອງແລ້ວ ແລ້ວກໍຊິອອກເມືອງເຟືອງກັນ. ໄລຍະເວລາຢູ່ຊົ່ວໂມງປາຍເລີຍເນາະ ຫາກໍ 8 ໂມງເນາະ ອອກມາ 7 ໂມງ ໄດ້ຊົ່ວໂມງປາຍຮອດເນາະ ຮອດເມືອງເຟືອງເນາະ. ຮອດຜາທໍ່ໜໍ່ຄຳແລ້ວເນາະ. ນີ້ເຮົາກໍມາຮອດເມືອງເຟືອງເປັນທີ່ຮຽບຮ້ອຍແລ້ວເນາະ, ມາຮອດຂົວເຫຼັກທີ່ເມືອງເຟືອງແລ້ວ, ຕົວເມືອງເມືອງເຟືອງເລີຍດຽວນີ້. ເຮົາຂ້າມຂົວໄປນີ້ກໍເປັນຕົວເມືອງເມືອງເຟືອງເລີຍພີ່ນ້ອງ. ເຮົາຊິອອກຈາກເມືອງເຟືອງແລ້ວກໍໄປຫີນເຫີບກັນເນາະພີ່ນ້ອງ. ອັນນີ້ຄືຕົວເມືອງເມືອງເຟືອງແລ້ວ, ຮອດເມືອງເຟືອງແລ້ວ. ຕອນນີ້ເຮົາຢູ່ເມືອງເຟືອງເນາະ, ເຮົາຊິອອກຈາກເມືອງເຟືອງແລ້ວກໍອອກໄປຫີນເຫີບເນາະ. ແຕ່ວ່າມາລໍຖ້າຜູ້ໜຶ່ງ, ຜູ້ໜຶ່ງຫຼົງທາງເນາະພີ່ນ້ອງ, ຫຼົງທາງ. ເຮົາຍັງອອກຈາກເມືອງເຟືອງໄປຫານະຄອນຫຼວງເນາະພີ່ນ້ອງ. ເຮົາຊິໄປຊອດຫີນເຫີບແລ້ວກໍອອກນະຄອນຫຼວງພີ່ນ້ອງ. ກຳລັງອອກເດີນທາງຈາກນີ້ເນາະ. ເຈີກັນທີ່ນະຄອນຫຼວງເດີ. ຄລິບນີ້ກໍໜ້າຈະໂອເຄແລ້ວເນາະພີ່ນ້ອງ. ຢ່າລືມໄປກົດໄລ ກົດຕິດຕາມ ກົດ Subscribe ເນາະ ເພື່ອເປັນກຳລັງໃຈໃຫ້ບ່າວຕຸ້ຍເດີ. ຄລິບນີ້ຈົບພຽງເທົ່ານີ້ເດີ ເພາະວ່າຕໍ່ໄປທາງກໍຊິເປັນທາງງາມໆເລີຍເນາະ, ທາງແບບປູຢາງລະ ທຸກຄົນອາດຈະບໍ່ຢາກເຫັນເນາະ. ເອົາແຕ່ບັນຍາກາດທາງລຸຍມາໃຫ້ເບິ່ງເນາະ. ຄລິບນີ້ກໍຈົບພຽງເທົ່ານີ້, ຢ່າລືມໄປກົດໄລ ກົດຕິດຕາມ ກົດ Subscribe. ບາຍບາຍ.